າບສະບາຍດີ ສະບາຍດີພີ່ນ້ອງ FC ທັງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນ ພີ່ນ້ອງ. ມື້ນີ້ເນາະ ພີ່ນ້ອງເອີຍ ສາວໄທຫາມາເຮັດສວນໃນຍາມຝົນຕົກ ພໍດີຖືກມື້ຝົນຕົກກະດອກກະເດຍເນາະ ພີ່ນ້ອງເນາະ. ອັນຊັກເຄື່ອງຊັກຂອງແລ້ວກໍພໍດີຝົນຕົກປຶບລົງມາ ສາວໄທກໍໄປເຮັດສວນນະພີ່ນ້ອງ. ເພາະວ່າຮູ້ສຶກວ່າຕອນຝົນຕົກນີ້ມັນແດດກໍບໍ່ໄດ້ແດດພີ່ນ້ອງ ແຖມເຢັນພ້ອມເນາະ ເຮົາກໍເລີຍມາເຮັດຕອນນີ້ແຫຼະພີ່ນ້ອງ. ຄັນມັນແດດຫຼາຍເຮົາກໍຮ້ອນເນາະ. ນັ້ນແຫຼະ ໃນໃຈຢາກເຮັດກາງຄືນພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຈັ່ງໃດເຂົາຊິວ່າ ໂອ້ຍ ຈັ່ງໃດແມ່ນເລີຢາບໍ່ ວ່າເນາະ ເຮັດວຽກກາງຄືນຊີ້ນະພີ່ນ້ອງ. ມື້ນີ້ຝົນຕົກ ບັນຍາກາດດີດີ ສາວໄທກໍມາເຮັດສວນເນາະ. ນີ້ເດ້ ເອົາແກ້ວມາລຽງ ລຽງ ລຽງ ເຮັດເປັນໜານຜັກເນາະພີ່ນ້ອງເນາະ. ແລ້ວກໍຖ້າລຸ້ນກັນວ່າສາວໄທຊິປູກຜັກຫຍັງເນາະ. ມີຫຼາຍຢ່າງເລີຍທີ່ສາວໄທຢາກປູກ ແຕ່ການໃດໆກໍຝາກພີ່ນ້ອງ FC ສະໜັບສະໜູນສາວໄທເດີພີ່ນ້ອງເດີ ຫຼືວ່າຝາກເປັນກຳລັງໃຈໃຫ້ສາວໄທແດ່ໃນການເຮັດຄລິບຄັ້ງນີ້ເນາະ. ຜູ້ໃດທີ່ວ່າຢາກຈະເປັນແບບວ່າສະປອນເຊີ ສະປອນໃຈກໍເຂົ້າມາໄດ້ເດີພີ່ນ້ອງເດີ ໃນຜອກໃນຜັກເນາະ ບົວ ສຽມ ອຸປະກອນການເຮັດສວນນະພີ່ນ້ອງຕ່າງໆ ກະສາມາດຊັບພອດສາວໄທໄດ້ເດີ ຢອກໆເນາະພີ່ນ້ອງເນາະ. ຄັນໃຜເອົາມາອີ່ຫຼີກະຍິນດີ ຍິນດີຮັບເນາະພີ່ນ້ອງ. ໄປ ດຽວສາວໄທຊິພາໄປເບິ່ງບັນຍາກາດຝົນຕົກລິນ ຄ່ອຍໆ ເຢັນໆ ໜາວໆເນາະ. ໃນມື້ຝົນຕົກຂອງຄົນອື່ນຫາອາດຊິແບບວ່ານອນຕຸ້ມຜ້າຫົ່ມ ຫຼິ້ນໂທລະສັບ ເບິ່ງໜັງ ຫຼືວ່າຫຼັບເນາະພີ່ນ້ອງເນາະ ຫຼືວ່າຕ່າງໆນານາຫັ້ນແຫຼະ ມັນໜາວຊ່ວງນີ້ເນາະ. ແຕ່ວ່າສາວໄທເອງກໍເປັນຄົນທີ່ວ່າມັກເຮັດສວນ ກໍອອກມາເຮັດຕອນມັນບໍ່ຮ້ອນນີ້ແຫຼະພີ່ນ້ອງ ດີທີ່ສຸດແລ້ວເນາະ. ດຽວເຮົາໄປເບິ່ງນຳກັນເລີຍພີ່ນ້ອງ ວ່າສາວໄທຫັ້ນໄດ້ລົງປູກອີ່ຫຍັງແດ່ແລ້ວ ແລ້ວກໍເຮັດໜານຜັກແບບໃດແບບໃດເນາະ. ທຸກຄົນກໍສາມາດເອົາໄປເຮັດ ເອົາໄປປະດິດ ຫຼືວ່າເຮັດຢູ່ເຮືອນ ໃຜມີແກ້ວຫຼາຍໆ ກໍສາມາດເຮັດແບບສາວໄທໄດ້ເດີພີ່ນ້ອງເດີເນາະ. ເພາະວ່າແກ້ວນີ້ກະລາຄາມັນບໍ່ສູງປານໃດ ຄັນວ່າເຮົາຊິເອົາໄປຂາຍກະໄກຈາກບ້ານເຮົາ ເປັນວ່າ 10-20 ຫຼັກພຸ້ນແຫຼະພີ່ນ້ອງເນາະ ມັນກະບໍ່ຄຸ້ມຄ່າກັບການທີ່ເຮົາເອົາໄປເນາະ. ແລະອີກຢ່າງກະພາຫະນະທີ່ເອົາໄປກະຕ້ອງແມ່ນລົດໃຫຍ່ເນາະພີ່ນ້ອງ ເຊິ່ງເຮົາກະບໍ່ມີລົດໃຫຍ່ ມັນຍາກຫຼາຍຢ່າງ. ແກ້ວປັດຈຸບັນນີ້ກະມີແຕ່ໂລບໍ່ຮອດ 500 ກີບຊ້ຳພີ່ນ້ອງ ມີແຕ່ວ່າ 200-300 ກີບນີ້ເນາະ. ກະຂອງເຮົາກະມີຢູ່ປະມານສາມສີ່ເປົານີ້ແຫຼະ ກະເອົາມາເຮັດ. ສາວໄທກະໄດ້ເຮັດໄດ້ປະມານເກືອບ 50% ແລ້ວ ຍັງອີກ 50% ພີ່ນ້ອງ ເພາະວ່າແກ້ວກະບໍ່ພໍເນາະ. ເຮົາກະຊິໄປຫາຂໍເອົາແຖວນີ້ແຫຼະ ຫຼືວ່າຜູ້ໃດທີ່ວ່າຢູ່ແຂວງສະຫວັນນະເຂດເນາະ ຫຼືວ່າແບບແຖວໃກ້ໆເຊໂນນີ້ມີແກ້ວກະສາມາດຊັບພອດສາວໄທໄດ້ເດີພີ່ນ້ອງເດີ ດີກວ່າຖິ້ມລ້າໆ ຫຼືວ່າມັນແຕກມັນສະມັນຊາຍແຖວເຮືອນກະອັນຕະລາຍເນາະພີ່ນ້ອງເນາະ. ເຮົາໄປເບິ່ງນຳກັນເລີຍ ເວົ້າຫຼາຍຢາຍຫາງ ດຽວໄປເບິ່ງນຳກັນເລີຍ ສວນສາວໄທມັນຊິເປັນໜ້າຕາແບບໃດເນາະພີ່ນ້ອງເນາະ. ເຮົາຕອກແລ້ວຊີ້ເນາະ ເຮົາກໍມາເກັບເສດປຸງເສດແກ້ວທີ່ວ່າມັນແຕກຫັ້ນນະພີ່ນ້ອງ. ໂອ້ ເສດແກ້ວກໍມີຫຼາຍຫຼາຍເຕີບ ຕ້ອງລະວັງແດ່ເດີພີ່ນ້ອງເດີ ຜູ້ໃດທີ່ວ່າຊິເຮັດງານແບບນີ້ກໍໄດ້ ຕ້ອງໄດ້ເອົາກະສອບມາໃສ່ເນາະ. ເປັນເບ້ຍຜັກທີ່ສາວໄທກາໄວ້ໃສ່ແຕະໄຂ່ເນາະພີ່ນ້ອງ ແຕະໄຂ່ກໍຈະເປື່ອຍໆ ນີ້ ຜູ້ໃດທີ່ວ່າມີແຕະໄຂ່ເນາະ ທີ່ວ່າບໍ່ໄດ້ເຮັດຫຍັງແລ້ວຫັ້ນນະ ກໍລອງເອົາມາກາເບ້ຍເບິ່ງເນາະພີ່ນ້ອງເນາະ. ແຕ່ໂຕນີ້ກໍຄືໄດ້ປະມານ 2 ທິດແລ້ວ ແຕ່ຍັງບໍ່ອອກເນາະພີ່ນ້ອງເນາະ. ເປັນເບ້ຍອັນມະເຂືອ ເບ້ຍມະເຂືອນີ້ຢາກອອກຍາກກວ່າໝູ່ໜ້ອຍໜຶ່ງ ລາງເທື່ອກໍເປັນນຳອາກາດນຳພີ່ນ້ອງເນາະ ເຮັດໃຫ້ອັນເບ້ຍຜັກມັນອອກຍາກນະ. ເພາະວ່າຊາມທີ່ສາວໄທເຄີຍປູກເບ້ຍມະເຂືອມັນອອກຍາກທີ່ສຸດກວ່າເບ້ຍອັນອື່ນເລີຍພີ່ນ້ອງ. ບໍ່ຮູ້ວ່າເປັນຍ້ອນສະພາບດິນຢູ່ເຮືອນສາວໄທບໍ່ ຫຼືວ່າສະພາບອາກາດຢູ່ບ້ານສາວໄທພີ່ນ້ອງເນາະ ເຮັດໃຫ້ກົງມະເຂືອມັນອອກຍາກ. ແຕ່ໃດກໍແນວແຫຼະ ບາງເທື່ອກໍມີໂອກາດລອດເນາະ ບາງເທື່ອກໍຊິບໍ່ລອດແຫຼະ. ລອງກາໃສ່ອັນແຕະໄຂ່ຄັ້ງແລກເນາະ ປົກກະຕິແລ້ວນີ້ສາວໄທກໍກາໃສ່ອັນກະຖາງດອກໄມ້ໄວ້ ເຮັດເປັນດິນອັນເອົາຝຸ່ນໃສ່ນີ້ເນາະພີ່ນ້ອງເນາະ ກໍເລີຍລອງປ່ຽນມາກາໃສ່ອັນນີ້ລອງເບິ່ງ ບາງເທື່ອມັນອອກໄວກວ່າເນາະພີ່ນ້ອງ ແຕ່ກໍຍັງອອກຊ້າຄືເກົ່າ. ໜ້າຈະເປັນນຳສະພາບອາກາດ ແລ້ວກໍດິນຢູ່ບ້ານສາວໄທມັນບໍ່ງາມເນາະພີ່ນ້ອງເນາະ. ໄປ ດຽວເຮົາໄປເຮັດວຽກນຳກັນຕໍ່ເລີຍພີ່ນ້ອງ. ຫອບພີ່ນ້ອງ ຫອບແລ້ວ ຖືນ້ຳມາກິນ. ເຮັດຊ່ວງອັນຝົນຕົກອາກາດເຢັນໆແບບຊີ້ກໍດີພີ່ນ້ອງ ເຮັດໄປເຮັດມາແລ້ວກໍຮູ້ສຶກວ່າຮ້ອນເນາະ. ແຕ່ ຕ່ກໍພໍດີມີຝົນຕົກລົງມາກໍໂອເຄເລີຍອາກາດນະ ຄັນເຮົາເຮັດວຽກຫັ້ນນະ. ໄປພີ່ນ້ອງ ມີແຮງແຫຼະ ດຽວເຮົາໄປເຮັດວຽກນຳກັນເລີຍເດີ. ພີ່ນ້ອງ ອັນນີ້ກໍເປັນກົກໄມ້ທີ່ວ່າສາວໄທຊື້ມາແຕ່ຕະຫຼາດເດີພີ່ນ້ອງເດີ. ໂຕນີ້ກົກລະ 100 ນະພີ່ນ້ອງເນາະ. ເຂົາຈະເອີ້ນຈັກກົກອີ່ຫຍັງແຫຼະ ສາວໄທຫາບໍ່ຈື່ຊື່. ຜູ້ນ້ອງວ່າ ພີ່ນ້ອງ FC ຫັ້ນ ທ່ານໃດທີ່ວ່າເຄີຍປູກນະ ຮູ້ຊື່ນະ ຄອມເມັນບອກສາວໄທແດ່. ນີ້ ກົກຈະເປັນແບບນີ້ເລີຍ ແລ້ວວ່າເວລາມັນໃຫຍ່ ເຂົາວ່າມັນຈະເປັນຮົ່ມ ມັນຈະບານອອກຄືຈານ ເພິ່ນວ່າເນາະ ພີ່ນ້ອງເນາະ. ສາວໄທກໍເລີຍຊື້ມາປູກໃກ້ໆກັບຕູບສາວໄທນີ້ແຫຼະ. ນີ້ເດ້ ຕູບນ້ອຍຄອຍຮັກເດີພີ່ນ້ອງເດີ ນີ້ ຕູບນ້ອຍຄອຍຮັກສາວໄທ. ນີ້ ແກ້ວກໍເອົາມາລຽງແບບຊີ້ເດ້ ບໍ່ ສາວໄທຂຸດນະພີ່ນ້ອງເນາະ. ດຽວອີກ 2-3 ເດືອນຕໍ່ໄປ ພີ່ນ້ອງ ສາວໄທລົງປູກຜັກນະພີ່ນ້ອງເນາະ ຫຼືວ່າປະມານອາທິດໜ້າ ສາວໄທເອົາເບ້ຍຜັກມາຫວ່ານຂຸດນາຮຽບຮ້ອຍ ດຽວສາວໄທຊິອັບເດດໃຫ້ພີ່ນ້ອງ FC ເບິ່ງອີກເທື່ອໜຶ່ງເດີ ຫຼືວ່າຕອນທີ່ວ່າຜັກໃຫຍ່ ດຽວເຮົາມາເບິ່ງນຳກັນເນາະ. ອີກປະມານ 2 ເດືອນພຸ້ນແຫຼະ ຜັກໃຫຍ່ພີ່ນ້ອງເອີຍ. ແກ້ວກໍຄືຊິບໍ່ພໍ ເຮັດຄົນດຽວພີ່ນ້ອງເອີຍ ເມື່ອຍຢູ່. ຖ່າຍຄລິບໄປນຳ ເຮັດໄປນຳນະພີ່ນ້ອງເນາະ. ແຕ່ວ່າກໍດີ ມື້ນີ້ອາກາດກໍເປັນໃຈໃຫ້ສາວໄທ ແຕ່ວ່າບາງຄົນກໍບໍ່ເປັນໃຈໃຫ້ຊາວນາເນາະພີ່ນ້ອງເນາະ. ນາສາວໄທເອງກໍຍັງບໍ່ທັນໄດ້ກ່ຽວພີ່ນ້ອງເອີຍ ຍັງບໍ່ທັນໄດ້ສຸກເດີ ຍັງບໍ່ທັນໄດ້ສຸກເນາະ. ນີ້ ຜູ້ໃດທີ່ວ່າກ່ຽວເຂົ້າມື້ນີ້ກະຫຸບຫອບ ຫຸບຫອບເລີຍເນາະພີ່ນ້ອງເນາະ ເພາະວ່າຝົນຕົກແຮງຫັ້ນນະ. ແຮງເຕີບໄດ໋ນີ້ ປຽກຈົນເບິດນະ ເຮືອນສາວໄທກໍໄດ້ເນາະພີ່ນ້ອງ. ໄປ ດຽວເຮົາໄປຕິດຕາມນຳກັນຕອນຕໍ່ໄປເດີ ວິທີເຮັດມັນເປັນແນວໃດ ເຮົາໄປເບິ່ງນຳກັນເລີຍພີ່ນ້ອງ. ທີ່ສາວໄທໄປປູກຜັກບົ່ວມາ ພີ່ນ້ອງເອີຍ. ເບິ່ງແດ່ ເພິ່ນໜາວພີ່ນ້ອງ. ອັນນີ້ຊື້ຊານົມເດີພີ່ນ້ອງເດີ. ເຮົາກໍເອົາມາລ້ຽງແບບເພິ່ນໃຫຍ່ແດ່ແລ້ວແຫຼະ ຈັ່ງເອົາມາລ້ຽງນະ ກໍຢູ່ເສີຍພີ່ນ້ອງ. ຄວາມດື້ບໍ່ໃຫ້ວ່າເລີຍເນາະພີ່ນ້ອງເນາະ. ຫຼັງຈາກທີ່ສາວໄທຫັ້ນປູກຜັກບົ່ວຢູ່ແຈເຮືອນຂ້າງພຸ້ນແມ່ນບໍ່ ສາວໄທກໍເອົາອັນເບ້ຍດອກໄມ້ຫາມາສຽບໃສ່ກົກກະຈຽບພີ່ນ້ອງ. ເພາະວ່າສາວໄທຫາໄດ້ແຊ່ອັນຫົວຜັກບົ່ວໄວ້ແລ້ວ ຢ້ານມັນເນົ່າຫັ້ນນະພີ່ນ້ອງ. ຫຼາຍມື້ແລ້ວເນາະ ເຮົາກໍເອົາມາປູກໃສ່ກະຖາງໄວ້ກ່ອນ ເພາະວ່ານານຜັກຂອງເຮົາມັນຍັງບໍ່ແລ້ວພີ່ນ້ອງ. ດຽວເຮົາກໍໄດ້ສ່ຳນີ້ແຫຼະ ສາວໄທກໍໄດ້ໄປເອົາອັນອີ່ສັງເກາະ ໃບກ້ວຍທີ່ມັນຕາຍ ທີ່ສາວໄທອະນາໄມຢູ່ຫຼັງບ້ານຫັ້ນນະ ມັນຮົກເນາະພີ່ນ້ອງເນາະ. ສາວໄທກໍເລີຍເອົາມາຮອງດິນໄວ້ ເອົາມາຮອງດິນໄວ້ ແລ້ວສາວໄທກໍຈັ່ງຊິເອົາດິນມາຖົມ ແລ້ວກໍປູກຜັກເນາະພີ່ນ້ອງເນາະ. ນີ້ເປັນໃດພີ່ນ້ອງ ຄວາມຄິດຂອງສາວໄທ FC ວ່າແນວໃດ ຫຼືວ່າມີອັນຄອມເມັນໃດທີ່ວ່າປູກຜັກແລ້ວມັນງາມຫັ້ນນະ ພີ່ນ້ອງກໍລອງຄອມເມັນສາວໄທເບິ່ງເດີພີ່ນ້ອງເດີ ສາວໄທຊິເຮັດຕາມເນາະ. ພີ່ນ້ອງ ເຮັດວຽກໜ້າດຽວໜຶ່ງກະຈົນຄ່ຳຈົນມືດເນາະພີ່ນ້ອງເນາະ ຈົນລືມປິດຄລິບ. ສາວໄທກະອາບນ້ຳສະຫົວລຽບຮ້ອຍເນາະພີ່ນ້ອງເນາະ ກຽມຊິກິນເຂົ້າແລ້ວກະນອນເນາະພີ່ນ້ອງເນາະ. ສຳລັບຄລິບນີ້ສາວໄທກະຊິໄດ້ຈາກລາພີ່ນ້ອງ FC ໄປກ່ອນເດີ ມື້ໜ້າມາພໍ້ກັນໃໝ່ໃນຄລິບໜ້າ. ມາເບິ່ງກັນວ່າມື້ໜ້າສາວໄທຊິເຮັດຄລິບອີ່ຫຍັງໃຫ້ພີ່ນ້ອງ FC ເບິ່ງເນາະພີ່ນ້ອງເນາະ. ສຳລັບໃຜທີ່ວ່າເບິ່ງຈົນຈົບຄລິບ ສາວໄທຂໍກາບຂໍຂອບໃຈຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ສາວໄທຂໍລາໄປກ່ອນ ບາຍບາຍ.